ຫຼັງສຸດທ້າຍມາ ມາລຸ້ນມາ ນີ້ເດ້ ດັງສຸດທ້າຍຂອງເຮົາ. ໂອ້ ດັງສຸດທ້າຍໄດ້ນົກນ້ອຍ ນີ້. ໂອ້ ເຈັບເດ້. ວານນີ້ໄດ້ໂຕຢູ່ເນາະ. ໂອເຄ ໂອເຄ ໂອເຄ. ຄັບ ທັກທາຍສະບາຍດີເນາະ ພໍ່ແມ່ເອື້ອຍນ້ອງທຸກຄົນ. ມື້ນີ້ວ່າຊິມາເລາະເບິ່ງຢາມເບິ່ງແຮ້ວໄກ່ປ່າຫັ້ນແຫຼະ ລອງສ່ຽງດວງອີກເນາະມື້ນີ້. ມັນຊິໝານບໍ່ເນາະ ອ້າຍນ້ອງເນາະ. ໄປ ຈັ່ງໃດກະເຂົ້າເລົ້າເຂົ້າດົງພຸ້ນລະ ໄປຢາມເບິ່ງແຮ້ວ. ໄປເນາະ ເລາະເຂົ້າດົງໄດ້ບາດນີ້. ບໍ່ວ່າມີໝານ. ມັນຕ້ອງໄດ້ແຫຼະສັກໂຕ. ໂອ້ ຝົນຕົກແຮງບໍ່ຄືນນີ້? ນ້ຳອັ່ງເລີຍ. ສົງໄສຝົນຕົກຄືນນີ້. ອໍ ເຂົ້າດົງເລີຍເດ້ບາດນີ້. ເບິ່ງສະພາບຝົນຄືນຄືຊິຕົກແຮງເດ້ ໂອ້ ເນາະ. ຖ້າບໍ່ຕົກແຮງ ເກັບໂພດເກັບອຶ່ງນີ້ ໝານຄັກເດ້. ເລາະຢາມແຮ້ວໄກ່ປ່າເນາະ ບໍ່ໄດ້ຖືກະທຸນມາຊ້ຳມື້ນີ້. ສຽງນົກເນາະ. ອ້າວ ແຮ້ວເຮົາເປັນຈັ່ງໃດເນາະບາດນີ້? ພຸ້ນນະ ມ່ວງນະ. ເປັນຈັ່ງໃດເນາະ? ຫຼຸດບໍ່? ເອີຍ ເອີຍ ເອີຍ. ເອົ້າ ມັນມານະມີ. ສະອາງແຕ່ຢູ່ຫຼຸດແລ້ວໄດ໋ ມັນໆໄດ້ໂຕເຮົາໄດ້. ມັນຫຍັງຊອດຫັ້ນນີ້ເນາະ. ໃສເນາະບາດນີ້ ໄດ້ຍິນແຕ່ສຽງນົກກົດຮ້ອງ ກະແມ່ນແນວຢູ່ບໍ່? ໂອ້ ເຢັນເດ້. ວ່າງໆ ເວະໄຮ່ເວະໂຊນກະມາຖ່າຍຄລິບເບິ່ງໃສ່ແຮ້ວໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງເນາະ. ມື້ນັ້ນໄດ້ນົກໂຕໜຶ່ງ ໄດ້ນົກກົດໂຕໜຶ່ງ. ຝົນຕົກຄືນນີ້ ຄິດວ່າຊິຖືກນະ. ອ້າວເນາະ ສາມລາງຄືບໍ່ໝານເລີຍ. ນີ້ ໂອ້ເນາະ ມົດນີ້ຕອດນີ້ ມົດລີ້ນບໍ່ນີ້ນະ. ໂອ້ ຕອດເຈັບອີ່ຫຼີນີ້. ພຸ້ນນະ. ໂອ້ ຄືບໍ່ລີ້ນເນາະ. ສາມແມ່ເລີຍເດ້ນີ້ ຕອດນີ້ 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 ຕອດນີ້ເນາະ ສີ່. ໂອ້ຍ ກຳລັງຊິມາແປງແຮ້ວໂຕນີ້ເນາະ. ໂອ້ຍ ມາ ອັນນີ້ຕ້ອງສັ່ງສອນສັກໜ່ອຍແລ້ວ. ເອົ້າ ໂອ້ ບໍ່ໄດ້ຖືເຫຼັກໄຟມາວະ. ໂອ້ຍ ເຈັບຈັງເລີຍ ຜຽດແບບນີ້ເນາະ ເພາະວ່າມັນມາແລ້ວມັນຊິຮົກ ມັນຊິບໍ່ໝຸ່ນມາແຕ່ຫັ້ນເນາະ ຈົ່ງປ່ອງ ມັນຊິເຂົ້າມາຖືກນະ ຄຳມັນມາ. ໂອ້ ຫຼັງສຸດທ້າຍມາ ມາລຸ້ນມາ ນີ້ເດ້ ຫຼັງສຸດທ້າຍຂອງເຮົາ. ໂອ້ ຫຼັງສຸດທ້າຍໄດ້ນົກນ້ອຍ ນີ້. ໂອ້ ເຈັບເດ້ ຫຼັງນີ້ໄດ້ໂຕຢູ່ເນາະ. ໂອເຄ ໂອເຄ ໂອເຄ. ນັ້ນ ໂອ້ ເຈັບມາລີ້ນຕອດ ແຕ່ໄປກ່ຽວແນວໃດ ກ່ຽວຈັ່ງຊີ້ ຄິດວ່າຖືກໄກ່ປ່າ. ໂອ້ ກ່ຽວຄັກອີ່ຫຼີນີ້ ນີ້ນະ ຖືກຢູ່ນີ້ເນາະ. ໂອ້ ມີມົດພ້ອມ. ດຽວເຮົາປົດເອົາ. ໂອ້ ມົດຕຶກ ສົງໄສຖືກແລງວານນີ້ເນາະ ຄືວ່າຖືກໄກ່ປ່າ ແລ້ວຖືກນົກນ້ອຍ. ໂອ້ ເນາະ ນີ້ເນາະ ໂອ້ ຖືກນົກນ້ອຍເກາະຄໍເລີຍເນາະ. ດຽວໃສ່ໃໝ່. ກະເອົາເຂົ້າມາໃນນີ້ເນາະ ຕິດມາໃນນີ້ ຖືວ່າມັນໆຢູ່ເນາະ ໂຕໜຶ່ງ. ດຽວເຮົາແປງໃໝ່ກ່ອນ. ບາງທີມາຢາມຕອນແລງ ອາດຈະຖືກໄກ່ປ່າກໍມີເນາະ ເວົ້າບໍ່ໄດ້ເດ້ເນາະ ໂຊກໃຜໝານມັນ ເພິ່ນວ່າ. ນີ້ຮະ ມັນໆ ພໍໄດ້ຈີ່ເນາະ. ນີ້ ນົກອາດຊິມາກິນນ້ຳໃນນີ້ເນາະ. ດຽວເຮົາເຮັດຄວາມສະອາດໃຫ້ກ່ອນ ເພື່ອໃຫ້ນົກໄດ້ມາກິນນະ ເພາະວ່ານ້ຳມັນແຫ້ງເດ້ ເພາະຊ່ວງນີ້ຝົນມັນບໍ່ຕົກ ຝົນມັນກໍຕົກຄືນນີ້ ແລ້ວນົກກໍຊິມາກິນນ້ຳໃນນີ້ເນາະ ແລ້ວມັນກໍຊິຍ່າງໄປເຖິງແຮ້ວເຮົາຕອງນັ້ນ ຖືວ່າກໍໂອເຄຢູ່. ຢູ່ປ່າຢູ່ດົງຄືເກົ່າ ພໍ່ແມ່ເອື້ອຍນ້ອງເອີຍ. ເອົາ ຄລິບນີ້ຈົບພຽງສ່ຳນີ້ເນາະ ດຽວຄລິບໜ້າເຮົາມາຕໍ່ກັນໃໝ່ເນາະ. ຄລິບນີ້ກໍກັບລາໄປກ່ອນ ຖ້າຖືກໃຈຂໍໃຫ້ກົດໄລ ກົດແຊ ກົດຕິດຕາມໃຫ້ພວກເຮົາແດ່ເດີ ເພື່ອເຮົາຊິໄດ້ເຮັດຄລິບຕໍ່ໆໄປອີກ. ຂໍຂອບໃຈ.